ສະບາຍດີ, ສະບາຍດີສະມາຊິກທຸກທ່ານທີ່ຕິດຕາມເພຈແບ່ງປັນຄວາມຮູ້. ສຳລັບບົດຮຽນນີ້ແມ່ນແອດມິນຈະມາແນະນຳຂັ້ນຕອນໃນການພິມນາມບັດສອງໜ້າໃນເຈ້ຍໃບດຽວ. ກ່ອນອື່ນກໍມີແຕ່ເຮົາໄປເປີດຕົວ Microsoft Word ຂຶ້ນມາ. ຫຼັງຈາກທີ່ແອດມິນເປີດຂຶ້ນມາ ໃຫ້ເລື່ອນຄຳວ່າ Blank Document ໃຫ້ມາເຂົ້າຄຳວ່າ Layout ກຳນົດຂອບເຂດຂອງໜ້າເຈ້ຍ, ເລື່ອນຄຳວ່າ Margin ເລື່ອນຄຳວ່າ Custom Margin ຂ້າງເທິງ ແລະ ຂ້າງລຸ່ມກຳນົດໃຫ້ຢູ່ທີ່ 0.5 ຊັງຕີແມັດ, ຂ້າງຊ້າຍ ແລະ ຂ້າງຂວາກຳນົດຢູ່ທີ່ 1 ຊັງຕີແມັດ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າ Set as Default ກົດ Yes ໄປ. ໃຫ້ເຮົາເພີ່ມຫ້ອງຕາຕະລາງມາຫ້າຫ້ອງ. ໃນເຈ້ຍໃບໜຶ່ງເຮົາຈະປິ່ນຢູ່ທີ່ 10 ໃບ. ກົດໃສ່ທີ່ສັນຍະລັກຂອງຕາຕະລາງຢູ່ຂ້າງຊ້າຍມືເທິງສຸດ, ກົດເມົາສ໌ຂ້າງຂວາ, ເລື່ອນຄຳວ່າ Table Property, ກົດໃສ່ຄຳວ່າ Row, ກົດຕິກ. Row ນີ້ກຳນົດໃຫ້ຢູ່ທີ່ 5.5 ຊັງຕີແມັດ, Column ຢູ່ທີ່ 9 ຊັງຕີແມັດ. ກົດໂອເຄ. ຫຼັງຈາກນັ້ນໃຫ້ນຳເອົາໜ້ານາມບັດຂອງເຮົາເຂົ້າມາ, ເລື່ອນຄຳວ່າ Insert, ເລື່ອນຄຳວ່າ Picture, ເລື່ອນຄຳວ່າ Device, ເອົາທັງໜ້າຂອງນາມບັດເຂົ້າມາ. ໃຫ້ສັງເກດເບິ່ງວ່າຮູບມັນຈະໃຫຍ່ກວ່າຫ້ອງຕາຕະລາງຂອງເຮົາ, ໃຫ້ມາກຳນົດຢູ່ນີ້. ເລື່ອນຄຳວ່າ Picture Format ໃຫ້ກົດເຂົ້ານີ້ບາດໜຶ່ງ ເພື່ອປົດລັອກບໍ່ໃຫ້ຂ້າງເທິງກັບບໍ່ໃຫ້ຄວາມສູງຄວາມກວ້າງມັນລັອກກັນໄວ້ເນາະ. ຖ້າມັນລັອກກັນໄວ້ແລ້ວເຮົາເພີ່ມຄ່າ ມັນຈະເພີ່ມຄ່າບໍ່ໄດ້ເນາະ, ຄ່າມັນຈະມີການປ່ຽນແປງ. ຄວາມສູງຢູ່ທີ່ 5.5 ຄວາມກວ້າງຢູ່ທີ່ 9 ສັງເກດເບິ່ງ ເຫັນບໍ່? ຫຼັງຈາກນັ້ນເນາະ ເຮົາຈະມາເຮັດໜ້າທີສອງ ກໍຄືຂ້າງຫຼັງຂອງນາມບັດ, ໃຫ້ກົດໃສ່ສັນຍະລັກຂອງ Table ນີ້ ແລ້ວກໍກົດ Ctrl ບວກຕົວ C ເພື່ອ Copy ແລະ ໃຫ້ເລື່ອນລົງມາລຸ່ມສຸດຂອງໜ້າກະດາດ, ກົດ Enter ວາງລົງໄປ. ສຳລັບໜ້າທີສອງນີ້ ແມ່ນໃຫ້ເຮົາປ່ຽນຮູບອອກໄປ, ເອົາທາງຫຼັງມາໃສ່. ສັງເກດເນາະ ເຮົາຈະເອົາທາງຫຼັງມາໃສ່ ຄືຕົວນີ້. ຕົວນີ້ກໍເຮັດເຊັ່ນດຽວກັນ 5.5 ຕົວນີ້ຢູ່ທີ່ 9 ເຫັນບໍ່? ເຮົາຈະໄດ້ຢູ່ສອງໜ້າເຈ້ຍປະມານນີ້. ແລ້ວແຕ່ລະຫ້ອງເຮົາຈະວາງລົງໄປເລີຍ, ກົດໃສ່ຮູບພາບນາມບັດຂອງເຮົາ, ກົດ Ctrl ບວກຕົວ C ວາງລົງໄປ, ທາສີເອົາທັງໝົດ. ສ່ວນຕົວນີ້ເຮົາກະເຮັດຄືກັນ ວາງລົງໄປ. ສອງ ເຮົາຈະໄດ້ຢູ່ສອງໃບຂອງເຈ້ຍກະດາດ. ຕົວນີ້ຈະເປັນຂ້າງໜ້າຂອງນາມບັດ, ຕົວນີ້ຈະເປັນຂ້າງຫຼັງຂອງນາມບັດເນາະ, ຈະເປັນປະມານນີ້. ຫຼັງຈາກນັ້ນກໍມີແຕ່ເຮົາມາກຳນົດເພື່ອໃຫ້ມັນປິ່ນ, ເມື່ອປິ່ນອອກມາແລ້ວໃຫ້ມັນສະເໝີກັນ. ແລະ ວິທີການ ເຮົາຈະມີວິທີການແນວໃດ? ຖ້າເຮົາຈະປິ່ນໄປເລີຍນີ້ ແນ່ນອນວ່າມັນຈະບໍ່ເທົ່າກັນ. ສຳລັບວິທີແອດມິນກໍຄືແອດມິນຈະນຳໃຊ້ວິທີນີ້, ແອດມິນຈະວາດກ່ອງຂອງຂ້າງຂວາມືຂອງໜ້າທີໜຶ່ງນີ້ນະ, ວາດລົງໄປແບບນີ້ ແລ້ວເອົາມາປຽບທຽບໃນຂ້າງຊ້າຍມືຂອງໜ້າທີສອງ. ໃຫ້ສັງເກດເບິ່ງວ່າໜ້າທີສອງນີ້ມັນຈະໜ້ອຍ, ມັນຈະມີພື້ນທີ່ເຫຼືອໜ້ອຍ, ຂ້າງນີ້ມັນຈະເຫຼືອໜ້ອຍເນາະ. ແລະ ວິທີການກໍຄືແອດມິນຈະລາກມາຂ້າງຂວາ, ກົດໃສ່ສັນຍະລັກຂອງ Table ນີ້ ລາກມາ. ເຫັນບໍ່? ລາກອອກມາອີກບາດໜຶ່ງ. ເຫັນບໍ່? ໃຫ້ມັນພໍດີ, ໃຫ້ມັນພໍດີກັບຂອບເຂດຕົວນີ້ເນາະ, ລົບອອກໄປ. ສັງເກດເບິ່ງວ່າສອງຂ້າງນີ້ມັນຈະສະເໝີກັນແລ້ວເນາະ, ຂ້າງນີ້ກັບຂ້າງນີ້ ມັນຈະສະເໝີກັນ. ເຮັດຈັ່ງໃດກໍໄດ້ໃຫ້ ສອງຂ້າງນີ້ມັນສະເໝີກັນ ເມື່ອເຮົາປິ່ນເຈ້ຍເນາະ ເຮົາປິ່ນເຈ້ຍອອກມາແລ້ວມັນຈະສ່ຳກັນ. ຫຼັງຈາກນັ້ນກະເຮົາກົດປິ່ນເລີຍ ວິທີການປິ່ນ ກົດ Ctrl ບວກຕົວ P ໃຫ້ເຮົາມາເລືອກປິ່ນໜ້າທີໜຶ່ງກ່ອນ ໃຫ້ເຮົາເພີ່ມເລກໜຶ່ງເຂົ້ານີ້ເນາະ ໃຫ້ເຮົາປິ່ນໜ້າທີໜຶ່ງຮຽບຮ້ອຍແລ້ວ ຫຼັງຈາກນັ້ນເຮົາກະປິ່ນເຈ້ຍຂອງເຮົາເນາະ ປິ່ນເຈ້ຍຂອງເຮົາແລ້ວ ເຮົາກໍມາກົດໃສ່ນີ້ ພິມໃສ່ວ່າປິ່ນໜ້າທີສອງ ຫຼືເຮົາຈະກົດປິ່ນເລີຍກໍໄດ້ເນາະ ເພາະວ່າເຮົາມີເຈ້ຍໃບດຽວເລີຍ. ເມື່ອມັນເບິດແລ້ວມັນກະຖາມຫາເຈ້ຍເນາະ ແລ້ວເຮົາກະເອົາເຈ້ຍໃສ່ ມັນກະກົດປິ່ນເລີຍ ໃນຂັ້ນຕອນໃນການປິ່ນເນາະ ກະມີແຕ່ສ່ຳນີ້ສຳລັບວິທີການປິ່ນນາມບັດໃນເຈ້ຍໃບດຽວເນາະ ແຕ່ວ່າເຮົາເຮັດສອງໜ້າເນາະ. ຖ້າທຸກຄົນເຫັນວ່າມັນເປັນປະໂຫຍດ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນໄດ້ເຮັດຄລິບໃໝ່ໆອອກມາ. ຂໍຂອບໃຈ.